ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ເວລານີ້ຄວາມຂັດແຍ່ງລະຫວ່າງປະເທດກຳປູເຈຍ ແລະ ປະເທດຫວຽດນາມ ກຳລັງທະວີຄວາມຮຸນແຮງ ແລະ ລຸກລາມບານປາຍເປັນວົງກວ້າງເຂົ້າໄປໃນຫຼາຍຂົງເຂດວຽກງານ. ຄວາມຂັດແຍ່ງດັ່ງກ່າວນັ້ນ ລ້ວນແລ້ວແຕ່ເກີດມາຈາກຄວາມຕ້ອງການໄດ້ປຽບດ້ານຕ່າງໆເໜືອຄູ່ແຂ່ງເທົ່ານັ້ນ, ໂດຍສະເພາະດ້ານການເມືອງ ແລະ ເສດຖະກິດເປັນຕົ້ນ. ຈຸດເລີ່ມຕົ້ນຂອງຄວາມຂັດແຍ່ງລະຫວ່າງປະເທດກຳປູເຈຍກັບຫວຽດນາມນັ້ນ ແມ່ນເລີ່ມມາຕັ້ງແຕ່ການທີ່ປະເທດກຳປູເຈຍນັ້ນໄດ້ເລີ່ມປະຕິບັດໂຄງການກໍ່ສ້າງຂະໜາດໃຫຍ່ຂອງປະເທດ, ໂດຍສະເພາະແມ່ນໂຄງການກໍ່ສ້າງຄອງຟູນັນເຕໂຊນັ້ນເອງ. ຄອງຟູນັນເຕໂຊນີ້ມີເມັດເງິນລົງທຶນສູງເຖິງ 1,700 ລ້ານໂດລາສະຫະລັດ. ຖ້າຫາກວ່າໂຄງການກໍ່ສ້າງນີ້ສຳເລັດ, ກໍຈະເຮັດໃຫ້ປະເທດກຳປູເຈຍນັ້ນຫຼຸດຜ່ອນການເພິ່ງພາການຂົນສົ່ງສິນຄ້າຜ່ານປະເທດຫວຽດນາມໄດ້ສູງເຖິງ 21 ພັນລ້ານໂດລາສະຫະລັດ ແລະ ຫວຽດນາມເອງກໍຈະສູນເສຍລາຍໄດ້ 21 ພັນລ້ານໂດລາຈາກກຳປູເຈຍເຊັ່ນດຽວກັນ. ສະນັ້ນ, ຫວຽດນາມຈຶ່ງມີການທັກທ້ວງ ແລະ ມີການເຈລະຈາກັບກຳປູເຈຍ, ໂດຍຫວຽດນາມໃຫ້ເຫດຜົນວ່າມີຄວາມເປັນຫ່ວງກັງວົນດ້ານສິ່ງແວດລ້ອມເປັນຫຼັກ, ເພາະໂຄງການດັ່ງກ່າວນັ້ນແມ່ນເລີ່ມຂຸດຕັ້ງແຕ່ປາກແມ່ນ້ຳຂອງ ຜ່ານເຂົ້າໄປຫາພະນົມເປັນ ແລະ ໄປຫາຝັ່ງທະເລທີ່ຕັ້ງຢູ່ແຂວງແກັບຂອງກຳປູເຈຍອີກຟາກໜຶ່ງຂອງປະເທດ. ຫວຽດນາມບອກວ່າຈະສົ່ງຜົນກະທົບຕໍ່ການປ່ຽນແປງປະລິມານການໄຫຼຂອງແມ່ນ້ຳຂອງລົງສາມຫຼ່ຽມປາກແມ່ນ້ຳຂອງທີ່ປະເທດຫວຽດນາມ, ຈະສົ່ງຜົນກະທົບຕໍ່ການເຮັດກະສິກຳຂອງຫວຽດນາມທີ່ສາມຫຼ່ຽມປາກແມ່ນ້ຳຂອງ. ແຕ່ຜ່ານການເຈລະຈາກັນຫຼາຍຮອບ, ທັງສອງປະເທດກໍບໍ່ສາມາດຫາຂໍ້ຍຸຕິຮ່ວມກັນໄດ້. ສະນັ້ນ, ຫວຽດນາມເອງຈຶ່ງມີການຕັດສິນໃຈວາງແຜນກໍ່ສ້າງເສັ້ນທາງຫາເກາະຟູກວັກ ໂດຍການຖົມທະເລເພື່ອເຮັດທາງໄປສູ່ເກາະດັ່ງກ່າວ. ເສັ້ນທາງດັ່ງກ່າວນັ້ນມີຄວາມຍາວປະມານຢູ່ 45 ກິໂລແມັດ. ການກໍ່ສ້າງເສັ້ນທາງໄປຫາເກາະຟູກວັກຂອງຫວຽດນາມນັ້ນ ມັນຈະປິດເສັ້ນທາງການເດີນເຮືອຂອງກຳປູເຈຍ, ໂດຍສະເພາະແມ່ນເຮືອທີ່ກຳລັງແລ່ນອອກມາຈາກຄອງຟູນັນເຕໂຊນັ້ນເອງ. ນັ້ນມັນໝາຍຄວາມວ່າຫວຽດນາມນັ້ນກຳລັງບີບກຳປູເຈຍໃຫ້ຍອມຄຸເຂົ່າ ແລະ ປະຕິບັດຕາມຄວາມຕ້ອງການຂອງຕົນ, ຄືການຍຸຕິກໍ່ສ້າງຄອງຟູນັນເຕໂຊນັ້ນເອງ, ທ່ານຜູ້ຊົມ. ເຊິ່ງໂຄງການກໍ່ສ້າງເສັ້ນທາງໄປຫາເກາະຟູກວັກຂອງຫວຽດນາມນັ້ນ ມັນໄດ້ສ້າງຄວາມຂຸ້ນເຄືອງໃຈໃຫ້ກັບປະເທດກຳປູເຈຍເປັນຢ່າງຍິ່ງ, ເພາະກຳປູເຈຍແນມວ່າຫວຽດນາມນັ້ນກຳລັງນາບຂູ່ ແລະ ປິດລ້ອມກຳປູເຈຍ ໃນເວລາທີ່ກຳປູເຈຍກຳລັງອ່ອນແອ ແລະ ມີຂໍ້ພິພາດກັບປະເທດໄທໃນເວລານີ້. ດ້ານໜຶ່ງມັນກໍອາດຈະສົ່ງຜົນກະທົບຕໍ່ແຜນພັດທະນາເສດຖະກິດສັງຄົມຂອງກຳປູເຈຍ ທີ່ຕ້ອງການຫຼຸດຜ່ອນການເພິ່ງພາການຂົນສົ່ງສິນຄ້າຜ່ານປະເທດຫວຽດນາມຢ່າງຫຼີກລ່ຽງບໍ່ໄດ້. ເພາະສະນັ້ນຈຶ່ງເຮັດໃຫ້ກຳປູເຈຍນັ້ນເກີດຄວາມບໍ່ພໍໃຈຕໍ່ປະເທດຫວຽດນາມເປັນຢ່າງຍິ່ງໃນເວລານີ້. ສ່ວນວ່າບັນຫາຄວາມຂັດແຍ່ງລະຫວ່າງກຳປູເຈຍກັບຫວຽດນາມ ຫຼືວ່າການແກ້ໄຂບັນຫາຄວາມຂັດແຍ່ງລະຫວ່າງກຳປູເຈຍກັບຫວຽດນາມ ຈະດຳເນີນໄປໃນທິດທາງໃດນັ້ນ, ທ່ານຜູ້ຊົມຢ່າລືມກະລຸນາລໍຖ້າຕິດຕາມຮັບຊົມຮັບຟັງໄປພ້ອມໆກັນໃນໂອກາດໜ້າ. ສຳລັບຕອນນີ້ໝົດລົງພຽງເທົ່ານີ້. ສະບາຍດີ.